ຫຍາບ ໄປສູ່ລົມລະອຽດ ໄປສູ່ລົມຫາຍໄປ ໄປສູ່ຄວາມສະຫງົບ. ຈົ່ງຕັ້ງໃຈຟັງ ວ່າເຮົາຊິເຮັດຈັ່ງໃດ ຈັ່ງຊິຂ້າມຈຸດຕົງນີ້ໄປໄດ້. ເຮົາຊິເຮັດຈັ່ງໃດ ເຖິງຈະເຂົ້າໄປສູ່ຄວາມສະຫງົບໄດ້? ເພາະວ່າຫຼາຍຄົນກໍຕິດຢູ່ຈຸດຕົງນີ້ ຍ້ອນເຮົາບໍ່ໃຊ້ຄວາມພຽນ ບໍ່ໃຊ້ສັດທາ ໃຊ້ແຕ່ຄວາມຢາກ ໃຊ້ແຕ່ຕັນຫາ ໃຊ້ແຕ່ອັດຕາຕົວຕົນບໍ່ຍອມຮັບຄວາມຈິງ. ຕົວນີ້ແຫຼະ ຄົນເຮົາຈຶ່ງເຂົ້າໄປສູ່ລົມລະອຽດບໍ່ໄດ້. ເພາະວ່າມີໂຍມລູກສິດລູກຫາໂທມາ ຂ້ານ້ອຍຂໍປຶກສາແດ່ ຂ້ານ້ອຍຢາກໄດ້ຊານ ຢາກໄດ້ສະຫງົບ. ແຄ່ໂທມາຢາກໄດ້ຊານ ຢາກໄດ້ສະຫງົບ ມັນກໍຜິດແລ້ວ. ເພາະວ່າຖາມກັບຄືນວ່າ ເອົ້າ ເຮົາຮູ້ຈັກລົມແລ້ວບໍ່? ລົມເຂົ້າໄປຂັ້ນນີ້ ມັນຮູ້ສຶກເປັນຈັ່ງໃດ? ລົມໄປຮອດຂັ້ນນີ້ ມັນຮູ້ສຶກເປັນຈັ່ງໃດ? ເຂົາບອກວ່າ ຍັງບໍ່ທັນຮູ້ຈັກເລື່ອງລົມເລີຍ. ຄັນບໍ່ຮູ້ຈັກເລື່ອງລົມ ເຈົ້າຢ່າຫວັງວ່າຈິດເຈົ້າຊິສະຫງົບ. ຄົນເຮົານະ ຄັນລົມຫຍາບ ຄວາມສະຫງົບຈະບໍ່ເກີດ. ນີ້ແຫຼະເຄັດລັບຂອງມັນ. ເຈົ້າເຄີຍສັງເກດຕອນເວລາເຈົ້ານອນ ເປັນຫຍັງເຈົ້າຈຶ່ງນອນຫຼັບ? ນີ້ ຄົນເຮົາບໍ່ເຄີຍສັງເກດລົມ. ພໍງ່ວງນອນກໍເອັນກລາຍລົງ. ເມື່ອເອັນກລາຍປຶບ ກໍຫຼັບເລີຍ. ນີ້ ເຮົາບໍ່ເບິ່ງລົມ ບໍ່ສັງເກດເບິ່ງລົມ. ຕອນເວລາເຮົານັ່ງສະມາທິຄືກັນ. ບາງຄັ້ງນະ ຄົນເຮົາສວດມົນ ສວດມົນແລ້ວ ໄຫວ້ພະແລ້ວ ໄປນັ່ງ ໄປນັ່ງແລ້ວເກີດຈິດມັນລວມ. ມັນບາງຄັ້ງນະ ມັນຈະຕົກລົງຈາກທີ່ສູງອະ ວູບລົງ ເໝືອນກັບຕົກຂັ້ນໄດບໍ ຫຼືວ່າຕົກໜ້າຜາບໍ ວູບລົງ ວູບລົງປຶບ ໃຈມັນຫາຍແວບ ຫາຍແລ້ວທີນີ້ ກິເລດມັນຢ້ານຕາຍ. ເມື່ອຢ້ານຕາຍແລ້ວກະບໍ່ກ້າເຮັດຕໍ່ໄປ. ເມື່ອບໍ່ກ້າເຮັດແລ້ວກະ ເຈົ້າກະບໍ່ສາມາດທີ່ຈະເຂົ້າໄປສູ່ລົມລະອຽດໄດ້. ເພາະຫຍັງ? ເພາະວ່າເຈົ້າຕິດສະພາວະຈຸດຕົງນັ້ນ. ບາງຄັ້ງນະ ຄົນເຮົາເກີດເວທະນາໜ້ອຍໜຶ່ງ ກະດິກນິ້ວໜ້ອຍໜຶ່ງ ກະດິກໂຕໜ້ອຍໜຶ່ງ ກະຂາດຄວາມຕັ້ງໝັ້ນແຫຼະ. ເມື່ອຂາດຄວາມຕັ້ງໝັ້ນ ລົມຈະໄປສູ່ລົມລະອຽດບໍ່ໄດ້ແນ່ນອນ. ແຄ່ກະດິກໜ້ອຍໜຶ່ງນະ ຄວາມຕັ້ງໝັ້ນກໍອອກແລ້ວ. ໂຕນີ້ແຫຼະ ເຄັດລັບເຮົາຂາດສັດທາ ຂາດມອບກາຍຖວາຍຊີວິດ. ບາງຄັ້ງນະ ຄົນເຮົາເກີດເຈັບໜ້າເອິກ ແລະບໍ່ກ້າເບິ່ງລົມ ແລ້ວກໍຖອນສະມາທິອອກ ອອກແລ້ວລຸກໄປເລີຍ ບໍ່ໄດ້ພິຈາລະນາວ່າມັນເກີດຈາກເຫດຫຍັງ ເຮົາຄືເຊົາເບິ່ງລົມນີ້ ແລ້ວກໍບໍ່ກ້າເຮັດອີກມື້ໜ້າ ກໍຂາດເລີຍເດ້ ຂາດຄວາມຕັ້ງໝັ້ນ. ບາງຄັ້ງນະ ເກີດມັນແທງນີ້ ນັ່ງປຶບປັບນີ້ ແທງຕາມຂານີ້ຄືເຂັມນີ້ ຈີດ ຈີດ ສະດຸ້ງ. ເມື່ອສະດຸ້ງແລ້ວ ມັນກໍຂາດຄວາມຕັ້ງໝັ້ນ ເຮົາບໍ່ຍອມອົດທົນ ຫຼືວ່າແທງຄໍບໍ ເປັນເຂັມແດງໆ ສະດຸ້ງ ຫຼືວ່າແທງຫູບໍ ສະດຸ້ງ ສະດຸ້ງແລ້ວຂາດຄວາມຕັ້ງໝັ້ນ. ບາງຄັ້ງນະ ໜ້າຕາ ມັນຈະເປັນເສັ້ນເລືອດຝອຍ ເວລາມັນເຈີເຂົ້ານີ້ ມັນຈະເປັນມຸ້ງ ກວບປຶບ ຄັນຕາມໜ້າຕາມຕານີ້ ຄືໃຍແມງມຸມນີ້ ກວບປຶບນີ້ ເມື່ອກວບປຶບ ເຮົາຈິດມັນຄັນດິກໆ ມືນີ້ກະດິກໆ ລູບປຶບ ໂອ້ຍ ມີແຮງເດ້. ເມື່ອມີແຮງແລ້ວ ເຈົ້າກໍຂາດຄວາມຕັ້ງໝັ້ນ. ບາງຄັ້ງນະ ມັນເກີດໃນສະໝອງນີ້ ຕຶບ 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 ເຢັນໆ ຈິດກິເລດຢ້ານຕາຍ ກໍຄາຍອອກຈາກສະມາທິແລ້ວ ວ່າມັນເກີດຫຍັງ ຢ້ານຕາຍ. ບໍ່ຕ້ອງໄປຢ້ານ ທຸກສິ່ງທຸກຢ່າງເປັນສະພາວະ ສະພາວະຂອງທົດລອງ ເປັນແຄ່ທາງຜ່ານເຮົາຊື່ໆ. ເຮົາຕັ້ງໝັ້ນໃນລົມໂລດ ຕັ້ງໝັ້ນດຶງເລີຍ. ສະພາວະແຕ່ລະຄົນບໍ່ຄືກັນ ບາງຄັ້ງເຈັບໜ້າເອິກ ບາງຄັ້ງນະ ໂຕມັນຈະດຶງລົງ ມັນເປັນສະມະຖະ ອາການຂອງສະມະຖະ ດຶງລົງ ໜ່ວງລົງກັບພື້ນ ພໍຕື່ນຂຶ້ນມາ ອຶບ ຕົກກະຈາຍຢູ່ກັບພື້ນແຫຼະ. ບາງຄັ້ງນະ ສະມະຖະມັນເຂົ້າທາງຫຼັງນະ ມັນຈະເອນ ມັນຈະຫງາຍທ້ອງຈັ່ງຊີ້ ມັນໜ່ວງລົງ. ເຮົາກໍມີຄວາມຕັ້ງໝັ້ນ ດຶງບໍ່ໃຫ້ມັນເອນ ຕັ້ງໝັ້ນໂລດ ຄວາມພຽນ ເບິ່ງແຕ່ລົມຢ່າງດຽວ ຈະເອງຊ້າຍເອງຂວາບໍ່ໃຫ້ມັນເອນ ດຶງໄວ້ ດຶງແຕ່ລົມດຽວ ດຽວມັນຫາຍໄປ ອາການໂຕນີ້ນະ. ບາງຄັ້ງນະ ມັນເຂົ້າທາງສະດືນະ ສະດືຈະແຂງເນຍ ໄສ້ແຂງເລີຍແຫຼະ ເປກເລີຍແຫຼະ. ຕັ້ງໝັ້ນ ບໍ່ຕ້ອງໄປຫ່ວງ ບໍ່ຕ້ອງໄປສົນໃຈມັນ ມັນຜ່ານໂຕນີ້ໄປ ດຽວມັນກໍຜ່ານໄປ. ບາງທີມັນເຂົ້າທາງຫູ ຫູແຂງ ເຂົ້າທາງດັງນະ ມັນໜ່ວງລົງນະ ມັນແຂງເປກເລີຍ. ເຂົ້າທາງຕາ ຕາແຂງອະ ເຂົ້າທາງລີ້ນ ລີ້ນແຂງອະ ມັນເຂົ້າໝ່ອງໃດມັນແຂງໝ່ອງຫັ້ນ ເຂົ້າທາງສະໝອງ ສະໝອງແຂງ. ເນຍ ສະມະຖະໂຕນີ້ ມັນຫຼາຍເຫດການ. ເວລາເຈົ້າຕັ້ງໝັ້ນເບິ່ງລົມນີ້ ເຈົ້າບໍ່ຕ້ອງທັບຂາກໍໄດ້ ນັ່ງແບບສະບາຍໆ ເຈົ້າບໍ່ຖະໜັດ. ເພາະວ່າຫຍັງ? ເພາະວ່າເສັ້ນເລືອດຝອຍນີ້ ເຮົານັ່ງທັບນີ້ ມັນຈະໄປອຸດ ໄປອຸດເສັ້ນເລືອດ ແລະເຮັດໃຫ້ເວທະນາເກີດໄວ. ຖ້າເກີດເຮົານັ່ງແບບທຳມະຊາດຈັ່ງຊີ້ ມືເຕັງໆຈັ່ງຊີ້ປຶບ ເຮົາຕັ້ງໝັ້ນ ບໍ່ຕ້ອງອຽງຊ້າຍອຽງຂວາ ບໍ່ຕ້ອງເບິ່ງໜ້າ ບໍ່ຕ້ອງອຽງຊ້າຍ ນັ່ງຕັ້ງດຶງລົມເຂົ້າ ດຶງເຂົ້າປ່ອຍອອກ. ກ່ອນເຮົາຈະດຶງ ເຮົາປ່ອຍລົມຫຍາບໆກ່ອນຈັກສາມສີ່ບາດ. ເມື່ອດຶງປ່ອຍຫຍາບແລ້ວ ດຶງລົມ ປຶບ ປຶບ ຖ້າຈິດມັນຕັ້ງໝັ້ນນະ ໃນ 3 ນາທີ ຫຼື 2 ນາທີ ຫຼື 1 ນາທີ ຄືຄູບາເຂົ້າແຕ່ລະມື້ 1 ນາທີກໍເຂົ້າໄດ້ແລ້ວ. ດຶງໄປ ດຶງຍາວໆ ປ່ອຍຍາວ ດຶງຍາວ ປ່ອຍມາ ມັນຈະຫາຍໄປ ລຸຍ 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 ຫາຍໄປ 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 ປຶບ ເມື່ອຫາຍໄປປຶບ ປຶບ ມັນຈະມີແຕ່ຄວາມຮູ້ສຶກ ມັນຈະຢູ່ກາງດັງນີ້ ປຶດ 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 ເຮົາຈະໃຊ້ຄວາມຮູ້ສຶກຊື່ໆ ເຮົາຈະເບິ່ງລົມ. ຄັນເກີດວ່າລົມລະອຽດປຶບ ຈິດເຮົາສະຫງົບແນ່ນອນ. ຖ້າລົມບໍ່ລະອຽດນະ ລົມຫຍາບໆນະ ມັນຈະຟຸ້ງຊ່ານໄວ. ເມື່ອຟຸ້ງຊ່ານໄວ ເຮົາຂາດຄວາມຕັ້ງໝັ້ນ ຈິດເຮົາບໍ່ຕັ້ງໝັ້ນ ເຮົາກໍຊິບໍ່ໄດ້ສະມາທິ. ນີ້ ເຮົາຕ້ອງຕັ້ງໝັ້ນ ໃຫ້ເຮົາມີຄວາມພຽນເບິ່ງລົມ. ລົມຂັ້ນແລກເປັນຄວັນຢາສູບ ດຶງເຂົ້າປ່ອຍອອກ ມັນຈະເປັນແບບນວນສີຂາວໆອະ ແບບຄວັນຢາສູບຫັ້ນ ນວນສີຂາວ ດຶງປຶດ ປຶດ ເປັນແທ່ງ ເປັນແທ່ງເຂົ້າ ປຶດ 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 ໂຕຈະແຂງເປກ ບໍ່ເອງຊ້າຍ ບໍ່ເອງຂວາ ບໍ່ເອງຊ້າຍຂວາ ປຶດ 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 ຫາຍໄປ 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 ດັບປຶບ ເຮົາຈະເຫັນແຕ່ຄວາມເກີດດັບ ເກີດດັບ ເກີດດັບ. ເຮົາຈະຕັ້ງໝັ້ນລົມ ແຕ່ບໍ່ສົນໃຈໃນຄວາມເກີດດັບ ຕັ້ງໝັ້ນໄປ ຕັ້ງໝັ້ນໄປ ເຮົາຈະເຫັນແຕ່ລົມ. ເມື່ອເຫັນແຕ່ລົມ ໂຕເຮົານີ້ຈະເບົາ ຈະເບົາ ຈະບໍ່ມີນ້ຳໜັກເລີຍ ຈະເຫັນແຕ່ລົມຢ່າງດຽວ. ເມື່ອເຫັນຕັ້ງລົມແລ້ວ ເຈົ້າຈະພິຈາລະນາເລີຍວ່າ ຈິດເຈົ້າມີຄວາມຮູ້ສຶກຈັ່ງໃດ? ມັນຈະບໍ່ເອງຊ້າຍເອງຂວາ ມັນຈະຮູ້ສຶກວ່າຄວາມສຸກນີ້ຫາ ປະມານບໍ່ໄດ້ ອາລົມໂຕນີ້. ຖ້າເຈົ້າຕິດລົດຊາດຂອງມັນນະ ເຈົ້າຊິມີຄວາມພຽນ ສັດທາມັນຈະເພີ່ມຂຶ້ນເລີຍ. ມັນຈະນັ່ງສະມາທິ ມັນຈະບໍ່ເຮັດຫຍັງເລີຍ. ໂຕນີ້ ຄັນເຈົ້າຂາດຄວາມພິຈາລະນາ ເຈົ້າຕ້ອງຮູ້ຈັກສະພາວະຂອງລົມ ມັນເຂົ້າຮອດທ້ອງເຮົາ ຮູ້ສຶກເປັນຈັ່ງໃດ? ເຂົ້າຮອດໜ້າເອິກ ຮູ້ສຶກເປັນໃດ? ເຂົ້າຮອດຄໍ ເຂົ້າຮອດກາງດັງ ເຂົ້າຮອດສຸດທ້າຍມາກາງດັງ ປາຍດັງ ປາຍດັງຫາຍໄປປຶບ ລົມລຽບປຶບ ຈິດສະຫງົບປັບເລີຍ. ເມື່ອຈິດສະຫງົບແລ້ວ ເຮົາຈະເຫັນຫຍັງບັດນີ້? ເຮົາຈະຕັ້ງໝັ້ນກັບຫຍັງ? ເຮົາຕ້ອງຕັ້ງໝັ້ນກັບຄວາມຮູ້ສຶກກັບລົມຢ່າງດຽວໃດ໋. ບໍ່ຕັ້ງໝັ້ນ ມັນຈະຄິດຫຍັງ? ມັນຈະປຸງແຕ່ງຫຍັງ? ຖ້າເກີດວ່າລົມລຽບຫາຍໄປນີ້ ຈະບໍ່ມີຄວາມຄິດ ຈະບໍ່ມີຄວາມປຸງແຕ່ງ ມັນຈະຫາຍໄປເລີຍ. ອັນນີ້ຄືການວ່າເພັ່ງ ເພັ່ງຊານ ເພັ່ງລົມ ຈົນລົມລະອຽດ ຈົນລົມຫາຍໄປ ຄວາມສະຫງົບມັນຈະເກີດ. ນັ່ງໄປ 3-4 ຊົ່ວໂມງ ນັ່ງໄປ ມັນອີ່ມແລ້ວມັນຈະອອກມາ ມັນຄາຍອອກ ເຮົາຈະ ຄວາມຮູ້ສຶກເລີຍ ໂລ່ງປອດໂປ່ງໃນສະໝອງນີ້ ໃນຈິດນີ້ຈະບໍ່ມີຫຍັງເລີຍ ເໝືອນຈະບໍ່ມີລາຄະໂທສະ ບໍ່ມີໂມຫະເລີຍ ມີແຕ່ອີ່ມເອີບ ມີແຕ່ປີຕິ ມີແຕ່ຄວາມວ່າງ ມີແຕ່ຄວາມເມດຕາ ເອັນດູສົງສານ ມັນຈະອີ່ມ ເວົ້າກັບໃຜກໍ ສົນທະນາທຳກັບຜູ້ໃດກໍ ມັນຈະໃຊ້ຄວາມເມດຕາເຕັງໜຶ່ງເລີຍ. ຖ້າຈະເຈີລົມຈັ່ງຊີ້ໄດ໋ ລົມຂັ້ນທີສອງ ມັນຈະເປັນເມັດ ເມັດພລອຍ. ອັນຂັ້ນປະຖົມຍະຊານນີ້ ເຂົາເອີ້ນວ່າ ແຕ່ຄູບາບໍ່ເຂົ້າໃຈຈຸດຕົງນີ້ແຫຼະ ແຕ່ວ່າຄວາມອີ່ມເອີບມັນມີ ຄວາມເມດຕາມັນສູງ ແຕ່ວ່າເວລາມັນເພີນນະ ມັນຕັດຄວາມຄິດບໍ່ໄດ້ ຕັດຄວາມປຸງແຕ່ງບໍ່ໄດ້ ເພາະວ່າມັນອີ່ມເອີບເດ້ ອີ່ມເອີບດ້ວຍຄວາມດີ. ຖ້າເກີດເຮົາຈັບລົມໄປຂັ້ນທີສອງ ເມັດພລອຍໄດ້ ເພາະວ່າເຮົາເພີ່ມຄວາມພຽນ ເພີ່ມຄວາມພຽນແລ້ວ ເຮົາຈັບລົມໄປເມັດພລອຍໄດ້ປຶບ ມັນຈະແຕກອອກເປັນເມັດປຶບ ປຶບ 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 ກາງດັງນີ້ປຶບ ປຶບ ຫາຍປຶບໄປນີ້ ນິ່ງໄປ ນັ່ງໄປນີ້ ເໝືອນກັບນັ່ງຢູ່ກາງອາກາດເລີຍ ຈະເຫັນແຕ່ລົມ ຈະບໍ່ເຫັນຄວາມເກີດດັບ ເໜືອຄວາມເກີດດັບ ເໜືອເວທະນາລະ 3-4 ຊົ່ວໂມງ 4-5 ຊົ່ວໂມງ ຈົນໄກ່ຂັນ ຈົນຮອດເວລາບິນທະບາດ 5 ໂມງ 10 ນາທີ ຫຼື 5 ໂມງ ຫຼື 6 ໂມງ ມັນຈະອອກມາ. ເມື່ອອອກມາແລ້ວ ມັນຈະໂລ່ງປອດໂປ່ງເລີຍ. ໂຕນີ້ກຳລັງມັນແຂງເປກ ເກກເປກເລີຍ ຄວາມຄິດຈະບໍ່ມີ. ມັນເຫັນປຶບ ມັນຈະຕັດປຶບເລີຍ ບໍ່ມີຄວາມປຸງແຕ່ງເລີຍ ເຫັນປຶບ ຕັດປຶບ ໂລ່ງປອດໂປ່ງເລີຍ ໂລ່ງເລີຍສະໝອງນີ້ ບໍ່ມີນ້ຳໜັກຫຍັງເລີຍ. ຄວາມປຸງແຕ່ງຈະບໍ່ມີຜົນຫຍັງກັບມັນເລີຍ. ນີ້ ອັນນີ້ລົມຂັ້ນທີສອງ ເມັດພລອຍນີ້ ຈະທຳລາຍຄວາມຄິດຄວາມປຸງແຕ່ງໄດ້. ລົມຂັ້ນທີສາມ ທີ່ຄູບາເຂົ້າຢູ່ປັດຈຸບັນນີ້ ດຶງລົມປຶບນີ້ ບໍ່ເກີນ 1 ນາທີ ສາມາດໂຕແຂງເປກເລີຍ ແຂງເປກນີ້ຈະນັ່ງເລີຍ ຈະບໍ່ມີ ມີຢູ່ເວທະນານີ້ ເກີດດັບຢູ່ ແຕ່ວ່າບໍ່ສົນໃຈເລື່ອງເວທະນາເລີຍ ມັນສົນໃຈແຕ່ລົມຢ່າງດຽວ ຕັ້ງໝັ້ນໃນລົມຢ່າງດຽວ ດຶງປຶບ ປຶບ 1 ນາທີ ມັນສາມາດເຂົ້າສະມາທິໄດ້ ມັນຈະແຂງເປກເລີຍ ມັນຈະນິ່ງ ມັນຈະອີ່ມຈະເອີບ ມັນຈະຢູ່ໄດ້ທັງວັນເລີຍ ມັນຈະມີຄວາມສຸກໄດ້ທັງວັນເລີຍ. ມັນຈະຕັດຄວາມຄິດ ຕັດຄວາມປຸງແຕ່ງ ຈະບໍ່ມີເລີຍ ລາຄະ ໂທສະ ໂມຫະ ຈະບໍ່ມີສິ່ງພວກນີ້ ມີແຕ່ອີ່ມເອີບ ມີແຕ່ຄວາມໂລ່ງປອດໂປ່ງໃນຈິດໃນໃຈ ບໍ່ມີຄວາມທຸກ ບໍ່ມີກັງວົນໃນອະດີດ ບໍ່ມີກັງວົນໃນອະນາຄົດ ມັນຈະຢູ່ກັບປັດຈຸບັນ. ມັນຈະເຫັນເລີຍ ເຫັນຄວາມເກີດດັບ ມັນຈະຮັບຮູ້ສິ່ງຫຍັງເຂົ້າມາ ທັງຫູ ທັງຕາ ທັງລີ້ນ ທັງກາຍ ທັງໃຈ ມັນຈະຮັບຮູ້ໝົດ ແລ້ວມັນຈະຕັດອອກ ຈະບໍ່ມີຄວາມຄິດ ຈະບໍ່ມີຄວາມປຸງແຕ່ງນະ ຕັດອອກ ໂລ່ງປຶບ ເຫັນໄປ ເຫັນປຶບ ຫາຍປຶບ ເຫັນປັບ ຫາຍປຶບ ເຫັນປັບ ຫາຍປຶບ ເກີດດັບ ເກີດດັບນີ້ໝົດທັງວັນເລີຍ ຢູ່ຈຸດຕົງນີ້. ຖ້າຜູ້ໃດເຂົ້າຮອດລົມຂັ້ນທີສາມ ຄືເມັດພລອຍເຂົ້າໄປປຶບ ແຕ່ອັນເນີ້ຍ ຈຸດຕົວນີ້ຄືການເພັ່ງຊານ. ຖ້າເກີດຊານດັບ ຊານດັບນີ້ ຖ້າເຮົາຈະເຂົ້າຄັກໆ ຊ່ວງທີ່ຄູບາເຄີຍເຂົ້າ ມັນຈະເກີດສິ່ງນີ້ກ່ອນກັບຄູບາ ກ່ອນມັນຊິດັບ. ບາງຄັ້ງນະ ມັນເກີດນັ່ງນິ່ງໆ ລົມຫາຍໄປນີ້ ອັນນີ້ດັບທັງເວທະນາ ດັບທັງສັນຍາເລີຍເດ້ ຈະບໍ່ມີຫຍັງເລີຍເດ້ ຈະບໍ່ເຫັນຄວາມເກີດດັບເລີຍ. ໂຕນີ້ເຂົາເອີ້ນວ່າ ແຕ່ຄູບາເອີ້ນວ່າຊານດັບ. ເພາະວ່າຫຍັງ? ເພາະວ່າມັນບໍ່ມີສັນຍາ. ຖ້າວ່າມີສັນຍາ ສະແດງວ່າບໍ່ມີຄວາມຄິດ ສະແດງວ່າບໍ່ແມ່ນຊານ. ແຕ່ວ່າເຫັນຄວາມເກີດດັບ ເຮົາແຄ່ເພັ່ງຊານຊື່ໆ ແຕ່ວ່າຍັງບໍ່ທັນແມ່ນຊານດັບ. ຖ້າຊານດັບນີ້ຈະບໍ່ມີຫຍັງເລີຍ. ຄູບາເຄີຍເຂົ້າ ກ່ອນທີ່ຄູບາຈະເຂົ້າຊານໂຕນີ້ນັ້ນ ມັນເກີດກັບຄູບາ ບາງຄັ້ງນະ ໂຕຄູບານີ້ນະ ມັນຕັ້ງໂຕບໍ່ຢູ່ ໂອນເອນ ເໝືອນສະປຣິງລໍຊໍນີ້ ເຂົ້າຢູ່ປຶບ ເຮົາຕ້ອງຕັ້ງໝັ້ນກັບມັນອີ່ຫຼີຫຼໍ ເຖິງຈະເອົາໂຕນີ້ຢູ່. ເມື່ອຜ່ານຈາກໂອນເອນນີ້ ມັນຮູ້ສຶກວ່າໂຕໃຫຍ່ໆ ນີ້ສະພາວະຊື່ໆ ໂຕໃຫຍ່ສ່ຳພູເຂົານີ້ ຫຼືວ່າສ່ຳຕຶກນີ້ ຫົວນີ້ທໍ່ກຳປັ້ນນີ້ ໂຕນີ້ໂຕບັກໃຫຍ່ນີ້. ບາງມື້ນະ ຫົວນີ້ທໍ່ຕຶກ ແຕ່ໂຕນີ້ທໍ່ກະພຸຍ ມັນບໍ່ສະເໝີພາບ. ກ່ອນທີ່ຜ່ານໄປຈຸດຕົງນີ້ປຶບ ຄູບາຕັ້ງສະຕິໄດ້ ຄູບາບໍ່ຫຼິ້ນກັບມັນ. ເມື່ອບໍ່ຫຼິ້ນກັບມັນ ຄູບາເຂົ້າໄປຢູ່ໃນຖ້ຳ. ມື້ນັ້ນຄູບາເຂົ້າໄປ ອິງ ອິງ ດັບ ປຶ້ງໄປເລີຍ. ເມື່ອດັບ ດັບແລ້ວ ທີນີ້ຄູບາໄປເຫັນຕົວເອງນັ່ງຢູ່ ຂໍອະໄພ ນີ້ເລົ່າຫຼາຍຄັ້ງແລ້ວລະ ໜ້າຕາຄູບານີ້ໂຢດລົງມາ ຄືນ້ຳເຜິ້ງນີ້ ເຕັມມືເລີຍ ມັນໂຢດລົງມາ. ອັນນີ້ເຫັນກະດູກຂາວສາກໆ. ຄູບາພະຍາຍາມເປີະ ເອົາຊີ້ນທີ່ມັນໂຢດນີ້ເປີະຂຶ້ນໄປ ໃຈມັນສັ່ນ ສັ່ນປຶບ ມັນຮູ້ສຶກວ່າມີສັນຍາປຶບ ມັນເດ້ງອອກຈາກຊານປຶບ. ນີ້ເຂົາເອີ້ນວ່າກິເລດມັນຍັງຢ້ານຕາຍຢູ່ ຊ່ວງນັ້ນແຫຼະ. ແລະຄູບາຝຶກຝົນເຂົ້າໄປຜີປາສາດ ເຂົ້າໄປເບິ່ງຈິດຕົວເອງ ໄປນອນຢູ່ 3 ມື້ 7 ມື້ ມົງກາງສົບນະ ໄປຝຶກ ໄປເພັ່ງຊານ ເພັ່ງເບິ່ງມັນ. ບາງຄັ້ງຄູບາຂຶ້ນໄປ ອອກຈາກຜີປາສາດ ຄູບາຂຶ້ນຖ້ຳ ຢູ່ຖ້ຳຢູ່ຈອມພູ ຢູ່ບາຈຽງ 7 ມື້ ຄູບານິສະສິດ ຄູບາດັບຄືກັນ ດັບເປັນພາບຄືກັນ ດັບແລ້ວອິງດິ່ງຂຶ້ນໄປ ຈະບໍ່ມີຫຍັງເລີຍ ຈະບໍ່ມີຄວາມຄິດ ບໍ່ມີຫຍັງເລີຍ ດັບນີ້ ດັບໝົດເລີຍ ເຫຼືອແຕ່ກະໂຕ ຫຼົ່ນໂຈດເລີຍ ເຫຼືອແຕ່ປຽບກະສະເໝືອນກັບຂອນໄມ້ທີ່ບໍ່ມີປະໂຫຍດຫຍັງເລີຍ ລຶງໆຢູ່ຫັ້ນ. ເພາະວ່າຫຍັງ? ເພາະວ່າບໍ່ເປັນຫຍັງທີ່ໄປຫາດັບຢູ່ຈອມພູ ຢູ່ໃນຖ້ຳພຽງຜູ້ດຽວ. ຍ້ອນຫຍັງ? ຍ້ອນວ່າຄັນດັບຢູ່ໃນກຸຕິບໍ ໃນແບບພື້ນທີ່ນີ້ນະ ດຽວກັນລະຍານະມິດຊິເປັນວ່າ ຊິບອກວ່າຕາຍ ຕາຍແລ້ວເຂົາຊິເອີ້ນປໍເຕັກຕຶງມາສຽບຢາ ຢາຫຍັງ? ຢາກັນບູດຫັ້ນນະ. ໂຕນີ້ແຫຼະ ເຮົາຕ້ອງ ນັກພາວະນານີ້ຕ້ອງລະວັງດີໆ. ຄັນເກີດວ່າເຂົ້າຊານດັບ ເຮົາຕ້ອງໄປຫາດັບໝ່ອງທີ່ວ່າ ທີ່ເໝາະສົມຄວນ ຄືໝ່ອງຖ້ຳ ໝ່ອງທີ່ໃຜບໍ່ມີໃຜເຫັນ ເຮົາຈະເຂົ້າຈັກຊົ່ວໂມງກໍໄດ້. ໂຕນີ້ ເຮົາຈະເຂົ້າແບບ 4-5 ຊົ່ວໂມງກໍໄດ້ ມັນອີ່ມແລ້ວມັນອອກມັນເອງເດ້. ແລະກະເວລາມັນຊິເຂົ້າ ມັນຊິດັບ ມັນກໍດັບມັນເອງເດ້. ບໍ່ແມ່ນວ່າເຮົາເຈດຕະນາທີ່ຈະດັບ ເປັນໄປບໍ່ໄດ້ ເພາະວ່າຊານໂຕນີ້ນະ ມັນຕ້ອງມີຄວາມພຽນປະກອບດ້ວຍຄວາມສັດທາ ວິລິຍະ ເຮົາຕັ້ງໝັ້ນໃນລົມ ຕັ້ງໝັ້ນໃນຄວາມພຽນ ມັນຈະເກີດສະພາວະຕອນໃດກໍເລື່ອງຂອງມັນ. ຄືຄູບາລົງໄປຫຼີ່ຜີ ກາງກົດປຶບ ສາມະເນນນອນໝົດ ຄູບານັ່ງກາງເຕັນ ນັ່ງກາງກົດ ນັ່ງໃນກົດ ເວລາມັນດັບ ດັບໄປສາມລອບມື້ນະ ຫຼືສາມລອບນີ້ລະ ອິງ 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 ດັບ ດິ່ງຂຶ້ນເລີຍ. ເມື່ອດິ່ງຂຶ້ນປຶບ ມັນກໍໄປຂອງມັນອະ ຄືວ່າປີຕິໂລດໂຜນອະ ມັນດິ່ງໄປ ດິ່ງໄປ ເວລາມັນຈະອອກມາ ມັນກໍອອກ ຄາຍອອກ ມັນອີ່ມແລ້ວມັນອອກ. ເຮົາຈະບໍ່ມີຄວາມຮູ້ສຶກວ່າເຮົາຢາກດັບເອງ ຢາກອອກເອງ ມັນຈັດເປັນອໍໂຕ້ຂອງມັນເອງເລີຍ. ລົມຄືກັນ ເວລາເຮົາ ຊິເຮັດຫຍັງນີ້? ມັນເປັນຄົນທີ່ວ່າດຶງເອງ ໄປເອງ ຂະໜາດໂກນຜົມ ໂຕກໍຍັງແຂງ ນັ່ງນິ່ງໆ ບໍ່ຕີງ ໂຕກໍແຂງ. ເຮົາຕ້ອງເຄື່ອນໄຫວຕະຫຼອດ. ຊ່ວງທີ່ທ້ອງນີ້ນະ ຕ້ອງໃຫ້ມັນໂລ່ງເດ້ ປອດໂປ່ງເດ້ ໃນທ້ອງໃນໄສ້ຈະບໍ່ມີຫຍັງເດ້ ມີແຕ່ນ້ຳ ຫຼືວ່ານ້ຳເຜິ້ງຢອດ. ໂຕນີ້ຈະເຂົ້າຊານໄດ້ໄວ. ທ້ອງໂລ່ງໆ ເປັນຫຍັງກຳມະຖານຈຶ່ງມັກສັນເຂົ້າຄາບດຽວ? ແລະໂຍມ ເປັນຫຍັງເພິ່ນວ່າ ຂ້ານ້ອຍຄືມີແຕ່ນິວອນແທ້ ຄືເຂົ້າສະມາທິບໍ່ໄດ້ເທື່ອ ມີແຕ່ຟຸ້ງຊ່ານແທ້? ເຄັດລັບຍາດໂຍມ ເຈົ້າເຂົ້າແລງກໍກິນ ເຂົ້າເພນກໍກິນ ແລະສະມາທິເຈົ້າກໍຢາກສະຫງົບ ເຈົ້າຢາກໄດ້ ມັນບໍ່ໄດ້ແຫຼະ. ຍ້ອນຫຍັງ? ຍ້ອນທ້ອງມັນໜັກ. ພະເພິ່ນ ນັກປະຕິບັດເພິ່ນໄປຢູ່ພູເຂົາ ບິນທະບາດບາງຄັ້ງກໍບໍ່ໄດ້ ບາງຄັ້ງກໍໄດ້ແຕ່ນ້ຳເປົ່າໆ ບາງຄັ້ງກໍໄດ້ເຂົ້າທ້ອງກຳປັ້ນ ສັນໜ້ອຍໜຶ່ງ ພໍລອງທ້ອງຊື່ໆ. ນ້ຳກໍໄປຫາໂຕ່ງເອົາ ອັນນ້ຳໄຫຼຈາກພູ ພໍໄດ້ຕົ້ມກິນ ຫຼືວ່າກິນເລີຍ. ທ້ອງມັນຫິວ ຫິວປຶບນີ້ ທ້ອງມັນໂລ່ງ ເວລານັ່ງສະມາທິມັນກະສະຫງົບໄວ. ກ່ອນຊິນັ່ງ ເຮົາກໍຕ້ອງຍ່າງຈົງກົມກ່ອນ. ຖ້າຊົ່ວໂມງໜຶ່ງບໍ່ສະຫງົບ ຈັດໄປ 2 2 ຊົ່ວໂມງບໍ່ສະຫງົບ ຈັດໄປ 3 3 ຊົ່ວໂມງບໍ່ສະຫງົບ ຈັດໄປ 4 ຈົນມັນສະຫງົບຄ່ອຍມານັ່ງ. ກິເລດນະ ຖ້າມັນເມື່ອຍມັນຈະຕໍ່ສູ້ບໍ່ໄດ້ ຖ້າມັນຫິວມັນຈະຕໍ່ສູ້ບໍ່ໄດ້. ຖ້າມັນບໍ່ເມື່ອຍ ມັນຈະຕໍ່ສູ້ຄວາມຄິດ. ນັ່ງໄປປຶບນີ້ ຄວາມຄິດລຸມເຂົ້າ ລຸມເຂົ້າ ລຸມເຂົ້າ ຫົວໃຈເຕັ້ນອອກຄ້ອນ ຟຸ້ງຊ່ານອອກມາເລີຍ. ນີ້ ມັນມີແຮງຕໍ່ສູ້ກິເລດ. ຍ້ອນຫຍັງ? ຍ້ອນເຮົາອີ່ມເດ້. ໂຕນີ້ສຳຄັນເດ້ ນ້ອງ ກຳລັງເຮົາມີຫຼາຍ ກຳລັງມັນມີຫຼາຍ ມັນບໍ່ໄດ້ຢ້ານເຈົ້າເດ້. ເຈົ້າຄິດເລື່ອງນີ້ປຶບ ເຈົ້າເຫັນມັນປຶບ ມັນຫາຍປຶບ ເລື່ອງໃໝ່ຕໍ່ປຶບ ຫາຍປຶບ ເລື່ອງໃໝ່ມາຕໍ່ປຶບ ຫາຍປຶບ ມັນປຸງແຕ່ງຕ່າງໆນານາເລີຍ. ຍ້ອນຫຍັງ? ຍ້ອນເຮົາບໍ່ມີກຳລັງສະມາທິ ສະມະຖະ ໄປຕັດຄວາມຄິດ ຄວາມປຸງແຕ່ງໂຕນີ້. ເຮົາເລີຍໄປເລື້ອຍກັບຄວາມຄິດ. ມັນມີຢາວິເສດຫຼໍ່ ຫຼໍ່ຫຍັງ? ຫຼໍ່ໃຫ້ເຮົາໄປຕາມມັນ. ໂຕໃດ? ຄືຄວາມດີ. ມັນເອົາຄວາມດີມາຫຼໍ່ເຈົ້າ ເຈົ້າກໍຫຼົງກົນມັນລຽບຮ້ອຍເລີຍ ຈົບເລີຍ. ມັນບໍ່ເອົາເລື່ອງໂຫດຮ້າຍ ເລື່ອງອະກຸສົນ. ເພາະວ່າໂຕນີ້ ກິເລດນີ້ ມັນຊ່ອນໃນຄວາມດີ. ຄົນທີ່ຈິດໃສ ຄົນທີ່ໄດ້ສະມາທິຈະເຫັນມັນ. ຖ້າຈິດເຮົາຍັງຂຸ້ນນະ ເຮົາຈະຫຼຽວບໍ່ເຫັນມັນເລີຍ. ເຫັນແຕ່ຄວາມພໍໃຈ ເຫັນຄວາມພໍໃຈແລ້ວກະ ມັນຄິດສິ່ງໃດດີໆ ມັນກະເອົາ ເອົາດີໄວ້ກ່ອນ ມັນວ່າ. ເພາະວ່າອະກຸສົນອອກແລ້ວເດ້ ບໍ່ເຮັດບາບທັງປວງ ເຮັດກຸສົນໃຫ້ເຖິງທີ່ສຸດ ເຮັດດີໄວ້ກ່ອນ. ເຮັດດີຍັງມີຕັນຫາຢູ່ໃດ໋ ຍັງມີກິເລດຢູ່ໃດ໋. ຄັນເກີດວ່າເຮົາເຂົ້າຊານສອງ ຊານສາມໄດ້ ໄອ້ຄວາມດີນີ້ມັນຕັດເລີຍ ມັນຕັດອອກເລີຍ. ຄວາມປຸງດີໆນີ້ອອກເລີຍ ຕັດໄດ້ເລີຍ ຕັດຄວາມປຸງແຕ່ງໄດ້ເລີຍ. ມັນຈະບໍ່ມີເຍື່ອໃຍເລີຍ. ເມື່ອຕັດແລ້ວ ເຮົາກໍຈະບໍ່ມີຄວາມທຸກ ບໍ່ມີຫຍັງມາຜູກພັນແຂ້ງຂາເຮົາ. ໃນກາມເຮົາເພັ່ງ ກໍກາຍເປັນຊາກກະດູກ ຊາກສົບ. ກາມະຄຸນເຮົາກໍບໍ່ເກີດ. ເມື່ອບໍ່ເກີດແລ້ວ ເຮົາກໍໂລ່ງ ປອດໂປ່ງ ສະບາຍ. ເມື່ອມັນຕັດໄດ້ເດ້ ມັນບໍ່ມີກຳລັງເດ້. ນີ້ແຫຼະ ກຳລັງນີ້ສຳຄັນຂອງສະມາທິສະມະຖະນີ້. ເພາະວ່າໃຊ້ນີ້ ຄູບາຊິເລົ່າ ຂໍອະໄພ ຄູບານີ້ ເວລາຈະໄປຊິງຊ່ອງໄປຍ່ຽວນີ້ນະ ຕ້ອງດຶງອອກນະ ມັນຄືປີງນີ້ ມັນອ່ອນອະແຫຼະຢູ່. ອັນນີ້ຍ້ອນຫຍັງ? ຍ້ອນວ່າກຳລັງຂອງອານາປານາສະຕິ ກຳລັງຂອງສະມາທິສະມະຖະນີ້ ໄປຈັດການເລື່ອງກາມ ມັນກໍເລີຍບໍ່ມີກຳລັງ. ປີ ປຽບກັບສະເໝືອນ ອຸປະມາໄວ້ວ່າ ເຮົາສັນເຂົ້າອີ່ມໆ ແລ້ວເຮົາໄປນັ່ງສະມາທິນີ້ນະ ກິເລດມັນມີແຮງຕໍ່ສູ້ເດ້. ນິວອນເຮົາກໍເຂົ້າມາປະຈຳ ເຮົາກໍຕໍ່ສູ້ມັນບໍ່ໄດ້ ຄວາມຄິດມັນລຸມເຂົ້າ ລຸມເຂົ້າ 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 ຫົວໃຈມັນເຕັ້ນ ມັນອອກຮ້ອນອອກລົນ ແລ້ວຍັງບິນຟຶດ ມັນກໍອອກມາປຸບ ໂອ້ຍ ແລ້ວກໍຄວາມຕັ້ງໝັ້ນມັນບໍ່ເກີດ. ເມື່ອບໍ່ເກີດແລ້ວ ມັນເປັນຈັ່ງໃດບາດນີ້? ມັນກໍບໍ່ເຫັນລົມລະອຽດ. ເມື່ອບໍ່ເຫັນລົມລະອຽດ ຄວາມສະຫງົບເຈົ້າກໍບໍ່ເກີດ ຈິດເຈົ້າບໍ່ສະຫງົບເດ້ ຈິດເຈົ້າຟຸ້ງຊ່ານເດ້. ນີ້ແຫຼະ ເຮົາຕ້ອງການເບິ່ງລົມສຳຄັນທີ່ສຸດ. ເຮົາຕ້ອງຮູ້ຈັກລົມ ມັນເຂົ້າສ່ຳນີ້ ຄວາມຮູ້ສຶກເປັນຈັ່ງຊີ້. ເຂົ້າຮອດກາງດັງ ຄວາມຮູ້ສຶກເປັນຈັ່ງຊີ້. ເຂົ້າໝົດ ຄວາມຮູ້ສຶກເປັນຈັ່ງຊີ້. ເຮົາຕ້ອງຮູ້ສຶກສະພາວະຂອງຈິດນີ້ນະ. ແລ້ວເວລາເຮົາອອກຈາກສະມາທິ ວິປັດສະນາມັນຈະເກີດ ມັນຈະຕາມຮູ້ຕາມເຫັນ ຕາມໄປຮູ້ ຮູ້ສຶກໂຕນະ ຮູ້ສຶກວ່າມັນເກີດຫຍັງຂຶ້ນກັບໃນສະພາວະຂອງຈິດນະ. ໂອ້ ມັນເຫຼືອຕົວໃດ ມັນຈະເຊັກເລີຍ. ໂອ້ ເຫຼືອຫຍັງ? ເຫຼືອຮູບບໍ? ເຫຼືອຮູບນີ້ ມັນຍຶດຫຍັງໃນຮູບນີ້? ຖ້າມັນຕັດແລ້ວນະ ທາດສີ່ຂັນຫ້ານີ້ມັນຈະບໍ່ຍຶດເລີຍ ມັນຈະປ່ອຍເລີຍ ປ່ອຍທາດສີ່ຂັນຫ້າເລີຍ ບໍ່ຍຶດໃນທາດສີ່ຂັນຫ້າເລີຍ. ເຫັນບໍ່? ພະທຸດົງເພິ່ນເຂົ້າປ່າເຂົ້າຫຍັງ ມັນຈະດຳຈະແຫຼຈະຫຍັງບໍ່ສົນໃຈ ບຳເພັນພຽນພາວະນາຢ່າງດຽວ ເພື່ອຄວາມຫຼຸດພົ້ນ ເພື່ອຄວາມຕັດກິເລດຕັນຫາ ຕັດອາສະວະໃນຈິດໃນໃຈຕົວເອງ ຈະບໍ່ສົນໃຈເລີຍ. ສິ່ງດຽວຄືໃນຈິດນີ້ມັນສະຫວ່າງໄສວ ມັນບໍ່ມີຫຍັງຂູດເຄືອງໃນຈິດໃນໃຈ ບໍ່ມີລາຄະ ເພາະວ່າກຳລັງຂອງສະມາທິສະມະຖະນີ້ ມັນຈະໄປເຊັກ ໂອ້ ເຫຼືອຮູບ ໂອ້ ເຫຼືອສັນຍາ ເຫຼືອຫຍັງ? ໂອ້ ເຫຼືອເວທະນາ ເວທະນາມັນບໍ່ທ່ຽງ ມັນເກີດດັບ ເກີດດັບຢູ່ແລ້ວ. ໂອ້ ເຫຼືອວິນຍານ ໂອ້ ເຫຼືອຜູ້ຮູ້ ຮູ້ຢ່າງດຽວ. ທຸກສິ່ງທຸກຢ່າງມັນເຊັກເລີຍ. ໂອ້ ເຫຼືອລາຄະຕົວນີ້ເດີ ເຫຼືອຄວາມຈຳຕົວນີ້ເດີ. ໂອ້ ເຫຼືອຄວາມພໍໃຈ ໂອ້ ເຫຼືອສິ່ງທີ່ພໍໃຈ ໂອ້ ເຫຼືອອະດີດ ເຫຼືອອະນາຄົດ ມັນຈະເຊັກມັນເອງ. ມັນເຫັນແລ້ວຫາຍໄປ ເຫັນແລ້ວຫາຍໄປ ເຫັນແລ້ວດັບໄປ ເຫັນແລ້ວດັບໄປ. ນີ້ ມັນຈະໝູນຢູ່ຊີ້ ໄປບິນທະບາດບໍ ຍ່າງຈາລິກທຸດົງບໍ ຈະເຫັນເລີຍ. ອັນນີ້ເຮົາຈະເຂົ້າ ຄືຄູບາມັກເຂົ້າຜີປາສາດ. ເປັນຫຍັງຄູບາຕ້ອງມັກເຊັກຕົວເອງເຂົ້າຜີປາສາດຢູ່ປະຈຳ? ເພາະວ່າຄູບາບໍ່ປະໝາດ ບໍ່ປະໝາດໃນຈິດຂອງກົນມານຍາຂອງຈິດ ທີ່ມັນຫຼອກລວງຄູບາມາຕະຫຼອດ ຫຼາຍພົບຫຼາຍຊາດ. ຊາດນີ້ຄູບາຈະບໍ່ຍອມໃຫ້ມັນຫຼອກອີກ. ຄູບາຈະເອົາລົມຫາຍໃຈນີ້ເປັນເດີມພັນໃນຊາດນີ້. ຄູບາຈະເຂົ້າຜີປາສາດ ຄູບາຈະເຂົ້າຖ້ຳ ເຂົ້າຈອມພູ ເຂົ້າໄປຢູ່ຕະຫຼອດເວລາ. ຄູບາຈະໄປເຊັກສະພາວະຂອງຈິດ ວ່າມັນເຫຼືອຫຍັງ ຍັງຢ້ານບໍ່? ມັນເຫຼືອຫຍັງ? ຍັງເຫັນຈິດຕົວເອງບໍ່? ຍັງເຫັນຄວາມເກີດດັບບໍ່? ເຊັກມັນປະຈຳ. ເຫັນບໍ່? ຄູບາຂຶ້ນໄປອັນຈອມພູເຂົາຄວາຍ ຢູ່ຖ້ຳນ້ຳຍ້ອຍ ອາກາດນີ້ເຢັນຊ່ຳເລີຍ. ມັນຫຼອກຄູບາ 2 ຊົ່ວໂມງເຄິ່ງ ຄວາມຄິດຫັ້ນນະ ເປັນພັນໆ ແທບຈະເອົາບໍ່ທັນ. ມັນຄິດມາລູມາລູມາລູມາ ຈົນຄູບາມອບກາຍຖວາຍຊີວິດ ຄົບຂີ້ສົບຕົວເອງຍອມຕາຍ. 2 ຊົ່ວໂມງກວ່າໆ ປຸດ ໂລ່ງເລີຍ. ເມື່ອໂລ່ງແລ້ວ ໂອ້ ຈົບແລ້ວ ມັນວ່າ ຈົບແລ້ວເຈົ້ານາຍ. ເມື່ອຈົບແລ້ວກໍໂລ່ງປອດໂປ່ງເລີຍ. ນີ້ ເຮົາໄປເຊັກ ແລ້ວມັນກໍໄປຂອບຄຸນຜູ້ນັ້ນຜູ້ນີ້ ຂອບໃຈເດີ ກັບຄືນສູ່ບ້ານເກົ່າ. ແລ້ວມັນມາເຊັກໂຕນີ້ໄດ໋ ເຮົາຕ້ອງເຊັກຕົວເອງໄດ໋. ບໍ່ແມ່ນວ່າເຮົາໄປເຊັກຈິດຕົວເອງນຳຄົນຜູ້ຄົນ ຕອນຢູ່ກັບຜູ້ຄົນມາກມາຍນີ້ ເຮົາໄປເບິ່ງສຽງກະທົບ ຄືໄປດຶງສຽງກະທົບວ່າຈິດມັນພໍໃຈຫຼືບໍ່ພໍໃຈ. ໃຫ້ເຮົາເກີດຮັບຮູ້ໂຕນັ້ນ ແລ້ວເຮົາໄປເຊັກ ແລ້ວເຮົາໄປລ້າງດ້ວຍອານາປານະສະຕິ. ແຕ່ວ່າເຮົາໄປຢູ່ຜູ້ດຽວນີ້ ເຂົ້າຜີປາສາດ ເຂົ້າຖ້ຳ ເຂົ້າຈອມພູ ເຂົ້າປ່າ ເຂົ້າວັດຮ້າງ ໄປເຊັກຈິດຕົວເອງໄດ໋. ຄືວ່າຈິດ ຈິດໂຕນີ້ມັນເປັນອໍໂຕ້ ມັນຕວດສອບຂອງມັນເອງວ່າມັນເຫຼືອໂຕນັ້ນເຫຼືອໂຕນີ້. ອານາປານາສະຕິຈະໄປລ້າງມັນເອງ ໄປຂັດເກົາມັນເອງ. ຖ້າເກີດວ່າເຮົາບໍ່ເຊັກນະ ມັນກໍເຫຼືອຄ້າງ. ຄ້າງຫຍັງ? ຄືລາຄະໃນຈິດໃນໃຈເຮົານີ້ນະ ຂູດເຄືອງຜູ້ໃດ? ມັນບໍ່ພໍໃຈຫຍັງ? ມັນພໍໃຈໃນຕັນຫາບໍ? ມັນພໍໃຈໃນເງິນບໍ? ພໍໃຈໃນປັດໄຈສີ່ບໍ? ຕ້ອງເຮັດໃຫ້ມັນເບື່ອມັນໜ່າຍ ແລ້ວໂຕອົດທົນຂັນຕິມັນຈະຄາຍກຳໜັດ ມັນເບື່ອໜ່າຍຄາຍກຳໜັດ ແລ້ວມັນຈະວາງມັນເອງ. ເຈົ້າຊິວາງ ປ່ອຍວາງ ປ່ອຍວາງ ບໍ່ແມ່ນໃດ໋ ປ່ອຍວາງບໍ່ໄດ້. ໂຕທີ່ປ່ອຍວາງທີ່ແທ້ຈິງນີ້ ຈິດດວງນີ້ມັນເບື່ອໜ່າຍຄາຍກຳໜັດ ມັນເຖິງຈະປ່ອຍວາງມັນເອງໄດ້. ຖ້າກາບໃດນະ ມັນບໍ່ເບື່ອບໍ່ໜ່າຍ ມັນຍັງຮັກຍັງຫຼົງ ຍັງພໍໃຈຢູ່ ມັນຍັງຍຶດແນ່ນອນ. ຈິດດວງນີ້ຕ້ອງເຮັດໃຫ້ມັນເບື່ອໜ່າຍ ແລະກໍຄາຍກຳໜັດ ແລ້ວມັນຊິປ່ອຍມັນວາງມັນເອງ ແລະມັນປ່ອຍມັນວາງແລ້ວ ມັນຈະໂລ່ງເລີຍ ປອດໂປ່ງເລີຍ. ມັນຈະບໍ່ມີຫຍັງ ມັນຈະບໍ່ມີເຊືອກໄປດຶງ ມັນຈະບໍ່ມີຫຍັງມາຜູກຂໍ້ຕໍ່ມັດມັນເລີຍ. ເຮົາກໍໂລ່ງ ຈິດໃຈເຮົາເຊັກດ້ວຍອານາປານາສະຕິ ດ້ວຍລົມຫາຍໃຈ ສັງເກດທຸກອິລິຍາບົດ ບໍ່ວ່າຈະນັ່ງ ບໍ່ວ່າຈະນອນ ບໍ່ວ່າຈະຢືນ. ຄັນຝຶກທ່ານອນໄດ້ຍິ່ງປະເສີດເລີຍ. ເວລາທາດສີ່ຂັນຫ້າຊິແຕກສະຫຼາຍ ມັນຊ່ອຍດັບເວທະນາໄດ້. ນີ້ແຫຼະສຳຄັນທີ່ສຸດ ເວລາເຮົາຊິຕາຍ ທາດສີ່ຂັນຫ້າແຕກສະຫຼາຍນີ້ ຖ້າເຮົາຝຶກທ່ານອນນະ ເມື່ອມັນເກີດອີ່ຫຍັງເກີດຂຶ້ນນີ້ນະ ອານາປານາສະຕິນີ້ ມັນຈະດັບ ຊາຈົນດັບອິງໄປເລີຍ ຮ່າງກາຍຖິ້ມໂຄໂລເລີຍ. ຄູບາເຄີຍເກີດເທື່ອໜຶ່ງ ຢູ່ຕອນທີ່ໄປເປີດປະຕູ ດຶງປະຕູບໍ່ອອກ. ອັນນີ້ເປັນນິມິດເດີ ຢ່າເຊື່ອໂຕນີ້ ແຕ່ວ່າຄູບາຈະເລົ່າໃຫ້ຟັງ ແຕ່ວ່າເປັນເລື່ອງທີ່ເກີດຂຶ້ນກັບສະເພາະຄູບາ. ໄປດຶງປະຕູອອກ ດຶງຈັ່ງໃດກໍບໍ່ອອກປະຕູ. ຫັນກັບມາ ເອົ້າ ມັນເປັນຫຍັງຄືດຶງບໍ່ອອກຈັກເທື່ອແທ້? ຫັນກັບມາເຫັນຕົວເອງນອນຢູ່. ອ້າວ ກິເລດມັນຢ້ານຕາຍ ມັນແລ່ນເຂົ້າໄປ ແລ່ນເຂົ້າໄປເຕັງຮ່າງມັນ ມັນກໍເຮັດຫຍັງ ອ້າວ ຟື້ນຂຶ້ນມາ. ແນ່ ເບິ່ງຄັກໆເດ້ ກິເລດມັນຢ້ານຕາຍ ມັນຫວງຮ່າງກາຍນີ້ໄດ໋. ຖ້າເກີດວ່າເຮົາຝຶກທ່ານອນປຶບນີ້ ດິ່ງໄປຄືໄປເລີຍ ຄືບໍ່ກ່ຽວຂ້ອງຮ່າງກາຍລະ. ນີ້ ເພິ່ນເວົ້າວ່າ ຝຶກຈິດຝຶກໃຈ ຕຽມຕົວກ່ອນຕາຍ. ນີ້ແຫຼະອານາປານາສະຕິນີ້ ໃຫ້ໄດ້ສະມາທິສະມະຖະສິນບໍລິບູນສົມບູນ ແລ້ວຈິດໃຈເຮົາຈະເບີກບານ ຮູ້ສຶກວ່າຈະມີຄວາມສຸກມາກທີ່ສຸດເນາະ. ມີຄຳຖາມບໍ່ລູກ? ບໍ່ມີເນາະ. ເພາະສະນັ້ນກະຂໍເປັນກຳລັງໃຈໃຫ້ຍາດໂຍມທີ່ເຂົ້າມາຟັງເນາະ ບໍ່ວ່າທາງຕ່າງເມືອງ ຕ່າງແຂວງ ຕ່າງປະເທດ ກໍຂໍໃຫ້ຍາດໂຍມທີ່ເຂົ້າມາຮັບຊົມ ກໍຂໍໃຫ້ມີຄວາມສຸກຄວາມຈະເລີນເນາະ ຂໍໃຫ້ເຫັນແຈ້ງໃນທຳ ຂໍໃຫ້ເຈີສັດຈະຄວາມຈິງອັນສູງສຸດຂອງອົງສຳມາສຳພຸດທະເຈົ້າ. ຢ່າສູ່ຍຶດຕິດຫຼາຍເດີ ໃນໂລກໃບນີ້ ມັນມີແຕ່ຂອງເນົ່າຂອງເໝັນ ມັນເປັນແຄ່ຂອງທາງຜ່ານ ຢ່າສູ່ຍຶດຕິດຫຼາຍ ປ່ອຍວາງບ້າງ. ຝຶກຈິດຝຶກໃຈກ່ອນຕາຍ ຝຶກມັນ ຝຶກຈິດດີແລ້ວ ເຮົາຈະໄປພົບພູມທີ່ດີ. ຖ້າຊາດນີ້ເຮົາບໍ່ຫຼຸດ ເຮົາກໍຕ້ອງອາໄສສ່ວນບຸນໄປຕໍ່. ເຮົາຈະເກີດຊາດໃດພົບໃດ ຂໍແຕ່ເຮົາເກີດໃນ ໃຫ້ພົບພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ທຸກໆພົບ ທຸກໆຊາດ. ຄູບາກໍຂໍໂມທະນາກັບຍາດໂຍມທີ່ໂອນປັດໄຈສີ່ມາ ເງິນກີບ ຕົກຢູ່ປະມານ 40 ປາຍລ້ານ ແລະກະເງິນບາດ 38,000 ຄູບາຖວາຍພໍ່ແມ່ຄູບາອາຈານກະ 20 ປາຍລ້ານ ຄ່າໃຊ້ຈ່າຍເນາະ. ທີ່ເຫຼືອ ຄູບາສ້າງກຸດ ແລະກະສ້າງຫ້ອງນ້ຳ ຂໍອະນຸຍາດເດີຍາດໂຍມ ສ້າງໃຫ້ແກ່ພະພຸດທະສາສະໜາ ຄູບາຈ່າຍຄ່າອອກໝົດ ປັດໄຈສີ່ ຄູບາຈະບໍ່ຍຶດບໍ່ຕິດ. ຈະມີແອດມິນ ແລ້ວກະສາມະເນນນ້ອຍ ແລະເປັນແອດມິນກໍໄດ້ ສາມະເນນອາໂບ ຈະເປັນຄົນເລື່ອງຈັດການເລື່ອງເງິນກັບເລື່ອງໂທລະສັບ. ຄູບາກໍຂໍໃຫ້ຍາດໂຍມຈົ່ງມີສ່ວນຮ່ວມແຫ່ງບຸນ ທີ່ຄູບາບຳເພັນພຽນພາວະນາກັບສາມະເນນທຸກໆສ່ວນ ຂໍໃຫ້ຍາດໂຍມຈົ່ງມີສ່ວນແຫ່ງບຸນເນາະ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ຂໍໃຫ້ຍາດໂຍມຈົ່ງມີສ່ວນແຫ່ງບຸນ ຈົ່ງຢູ່ເຢັນເປັນສຸກ ຈົ່ງເຫັນພະທຳຄຳສອນ ເຫັນສັດຈະຄວາມຈິງອັນສູງສຸດດ້ວຍເຖີດ. ສາທຸ. ເຂົາກໍມີຄຳຖາມ. ຖາມວ່າຈັ່ງໃດລູກ? ເພາະວ່າຂ້ານ້ອຍເປັນຄົນທີ່ຢ້ານຜີ. ອ້າວ ເປັນຄົນທີ່ຢ້ານຜີ ມາຫາຄູບາເດ້. ດຽວຄູບາພາບໍ່ຢ້ານ. ມາຝຶກເດ້. ຄັນບໍ່ຝຶກມັນກໍຊິຢ້ານຢູ່ຫັ້ນເດ້ ແມ່ນບໍ່? ຜີມັນບໍ່ມີຕົວຕົນເດ້. ຜີຢ້ານຈິດຕົວເອງຫັ້ນ ຢ່າສູ່ຢ້ານຜີ ຢ້ານຈິດຕົວເອງຫັ້ນເດີ. ເພາະວ່າຈິດຕົວເອງມັນຫຼອກຫຼາຍພົບຫຼາຍຊາດລະເນາະ. ເບິ່ງຈິດຕົວເອງດີໆ ດຽວຊິເຊົາຢ້ານຜີ. ເບິ່ງຄັກໆ. ຢ້ານຢ່າງອື່ນ ຢ່າໄປຢ້ານໃນໂລກບາດນີ້ ຢ້ານຈິດຕົວເອງພໍ. ໃຫ້ເບິ່ງຈິດຕົວເອງດີໆເນາະ. ສາທຸ.